ເຮົາແລ່ນມາຈາກບ້ານດົນອຽນ. ມື້ໃດເພິ່ນມີແຜນການພັດທະນາກ່ຽວກັບຖະໜົນຫົນທາງ ບໍ່ວ່າຈະເປັນທາງເທຄອນກຣີດ ຫຼືວ່າທາງລາດຢາງ ເຂດບ້ານໃດເມືອງໃດ ຂ້າພະເຈົ້າຈະຕິດຕາມ ແລະ ອັບເດດມາໃຫ້ທຸກທ່ານໄດ້ເບິ່ງໄດ້ຮູ້ ແລ້ວກໍເລົ່າສູ່ກັນຟັງປະມານນີ້ແຫຼະພີ່ນ້ອງເອີຍ. ແຕ່ລະມື້ແຕ່ລະເດືອນເນາະ ແຕ່ລະປີ ສຳລັບການພັດທະນາຖະໜົນຫົນທາງຢູ່ ສປປ ລາວ. ເສັ້ນທາງເພິ່ນສຳລັບເຂດບ້ານຊົມສະໄໝ ອອກໄປຫາສາມແຍກກະເສດນາບົງພີ່ນ້ອງ. ມື້ນີ້ຂ້າພະເຈົ້າຈະພາທຸກທ່ານຕິດຕາມ ແລະ ອັບເດດຄວາມສຳເລັດຂອງເສັ້ນທາງເສັ້ນນີ້ໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ. ເປັນທາງເທຄອນກຣີດ ໜ້າທາງກວ້າງ 10 ເມັດພີ່ນ້ອງເອີຍ, ຄວາມຍາວກໍຢູ່ປະມານ 4 ກິໂລແມັດປາຍ ຈາກບ້ານຊົມສະໄໝໄປຫາສາມແຍກກະເສດນາບົງ ເຂດບ້ານປາກຊາບຫັ້ນນະ ກະເສດນາບົງ. ກໍຮູ້ສຶກວ່າເພິ່ນຈະສຳເລັດ, ດຽວຂ້າຈະພາທຸກທ່ານໄປເບິ່ງ. ຍັງຢູ່ແຕ່ໜ້ອຍດຽວເທົ່ານັ້ນ ສ່ວນທີ່ວ່າຍັງ ເພາະວ່າຢູ່ໃນສ່ວນຂອງທີ່ວ່າເປັນຂົວຂ້າມຫ້ວຍ ວ່າຊັ້ນເຖາະໄປ ຈະຍັງຢູ່ແຕ່ສ່ວນນັ້ນ. ສ່ວນທີ່ເຫຼືອຫັ້ນຮູ້ສຶກວ່າເພິ່ນຈະເທເປັນທີ່ຮຽບຮ້ອຍເນາະ ສຳລັບທາງເທຄອນກຣີດ. ດຽວເຮົາຈະພາທຸກທ່ານເບິ່ງອີກເທື່ອໜຶ່ງ. ກຳລັງແລ້ວໃໝ່ໆ ພີ່ນ້ອງເອີຍ, ບໍ່ທັນໄດ້ອະນາໄມ ຍັງບໍ່ມີການທຳຄວາມສະອາດເທື່ອ, ແຕ່ຮູ້ສຶກວ່າຈະເຫັນຢາຢາງມາຕອຍໄປເປັນທີ່ຮຽບຮ້ອຍແລ້ວເດ້ນີ້ ຕາມເສັ້ນທາງເພິ່ນ. ຮູ້ສຶກວ່າເພິ່ນຈະຢາຢາງມາຕອຍຮອຍຕໍ່ ແຕ່ລະຈຸດແຕ່ລະຈຸດນະ ຮຽບຮ້ອຍແລ້ວເດ້ນີ້. ສຳເລັດແບບນີ້ແລ້ວກໍ ສ່ວນທີ່ເຫຼືອຕໍ່ໄປກໍມີແຕ່ອະນາໄມ ແລ້ວກໍຕີເສັ້ນຈະລາຈອນ ແລ້ວກໍໄຟເຍືອງທາງ ກໍຖືວ່າສຳເລັດສົ່ງງານໄດ້ເລີຍເດ້ນີ້. ສ່ວນກ່ຽວກັບງານເທກໍຍັງເຫຼືອຢູ່ໂຕນຂ້າມຫ້ວຍ, ດຽວຂ້າພະເຈົ້າຈະພາທຸກທ່ານໄປເບິ່ງວ່າຍັງຫຼາຍສ່ຳໃດ ປະມານນີ້ອີກເທື່ອໜຶ່ງ. ກໍເຮົາຈະແລ່ນໄປເລື້ອຍໆ ຈົນຮອດພຸ້ນແຫຼະ ກະເສດນາບົງ ໃຫ້ທຸກທ່ານໄດ້ເບິ່ງວ່າເພິ່ນເຮັດໃໝ່ຈະສວຍງາມສ່ຳໃດ. ຢູ່ໃນຈຸດນີ້ຄືຍັງຢູ່ໃນເຂດຂອງບ້ານສົມສະໄໝຢູ່ເນາະ ສຳລັບຈຸດນີ້. ເລີ່ມມີຮ້ານປີ້ງ ຮ້ານອັນນັ້ນເຂົ້າມາຫຼາຍແລ້ວເດ້. ກ່ອນໜ້ານີ້ກໍບໍ່ທັນໄດ້ມີດອກພີ່ນ້ອງ, ກໍເປັນຮ້ານເພິງ ເປັນເພິງແບບເປັນຕູບນ້ອຍໆ. ແຕ່ວ່າຫຼັງຈາກມີແຜນການໂຄງການເສັ້ນທາງເຂົ້າມານີ້ ຮູ້ສຶກວ່າເພິ່ນກໍມີຄວາມຈະເລີນເດ້. ມີຮ້ານຂາຍຊີມັງ ຂາຍປຸຍ ເປັນຫ້າງຮ້ານກໍຂະຫຍັບຂະຫຍາຍກິດຈະການບໍ່ທຳມະດາ ຢູ່ໃນເຂດບ້ານເພິ່ນເນາະ ເຂດຊຸມຊົນບ້ານສົມສະໄໝ. ມີທາງດີທາງງາມ ແລ້ວກໍອັນນີ້ມີເປັນຮ້ານຖ່າຍຮູບເນາະ ຂະຫຍັບຂະຫຍາຍກິດຈະການ ຂາຍເຄື່ອງຂາຍຂອງຫັ້ນລະວ່າ ສະດວກຊື້ສະດວກຈ່າຍ. ຖ້າຫາກວ່າຖະໜົນຫົນທາງດີ ອັນໃດກໍດີໆຕາມມາພີ່ນ້ອງ ເສດຖະກິດຕ່າງໆ. ນີ້ເພິ່ນກໍສ້າງເປັນຫ້ອງແຖວ ເປັນຮ້ານ ຕຽມທີ່ຈະໃຫ້ເຊົ່າວາງຂາຍເຄື່ອງຂາຍຂອງປະມານນັ້ນ. ໂອ້ ທາງດ້ານໜ້າ ກ່ອນທີ່ຈະຮອດຂົວ ຮູ້ສຶກວ່າຈະມີລົດເກດມາ ລົດໂລມາຕຽມອັດດິນ. ດຽວເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງກ່ອນ. ໂອ້ ລົດເກດກັບລົດໂລເພິ່ນອັດດິນຢູ່ສົ້ນຂົວ. ຮູ້ສຶກວ່າເພິ່ນຈະຂະຫຍາຍໜ້າທາງແດ່ເດ້ນີ້ ຈຸດນັ້ນ. ເດ້ ສຸດຍອດຫຼາຍ. ສະແດງວ່າເພິ່ນລົງມືຢູ່ທຸກວັນເວລາ. ສ່ວນໃດທີ່ວ່າຍັງ ເພິ່ນກໍລົງມືອັດຢູ່ປະມານນີ້ແຫຼະ ນີ້. ໂອ້ ສຸດຍອດຫຼາຍພີ່ນ້ອງ. ນີ້ແຫຼະ ຈຸດນີ້ທີ່ຂ້າພະເຈົ້າວ່າ ທີ່ວ່າຍັງເຫຼືອຫັ້ນແຫຼະ. ຍັງເຫຼືອແຕ່ສ່ຳນີ້ ຢູ່ໂຊນຂົວນີ້ພີ່ນ້ອງ ເພາະວ່າເພິ່ນຕ້ອງມີການວາງແຜນເພື່ອທີ່ຈະຂະຫຍາຍ ອີກຢ່າງໜຶ່ງກໍເພີ່ມດິນແດ່ ຂະຫຍາຍໜ້າທາງເນາະ ມັນຈະແຄບແດ່ ໂຊນຂົວນີ້. ດຽວເຮົາຕິດຕາມເບິ່ງໃນຕອນໜ້າວ່າເພິ່ນຈະຂະຫຍາຍແບບໃດ ວ່າເພິ່ນຈະເຮັດຂົວລັກສະນະໃດປະມານນີ້ນະ. ອີກເທື່ອໜຶ່ງ ຈະເຮັດເປັນຂົວຄອນກຣີດບໍ ຫຼື ອັນນ່າ ຂົວເຫຼັກປະມານນັ້ນນະ. ໂອ້ ເບິ່ງຫ້ວຍເພິ່ນພີ່ນ້ອງ ຈຸດນີ້ເພິ່ນວ່າຫ້ວຍກຽມ. ເພິ່ນກໍຂະຫຍາຍໜ້າທາງບໍ່ແມ່ນນ້ອຍໆເດ້ນີ້ ຂະຫຍາຍກວ້າງສົມຄວນເດ້. ນີ້ ດຽວລໍໃຫ້ລົດໃຫຍ່ເພິ່ນມາກ່ອນ ບໍ່ທັນ ລົດໃຫຍ່ເພິ່ນໂຜ່ມາກ່ອນ ຕ້ອງໄດ້ປ່ຽນກັນໄປພີ່ນ້ອງ ຂົວນີ້ໄປໄດ້ແຕ່ທາງດຽວ. ສຳລັບລົດດຳ ລົດບັນທຸກ ເພິ່ນກໍລົງໄປສາຍລຸ່ມພຸ້ນແລ້ວ ເພິ່ນມີທາງລ່ຽງຢູ່ເດ້ ທາງເວັ້ນຢູ່ພຸ້ນ. ສຳລັບລົດໜັກ ລົດພ່ວງ ຫຼືວ່າລົດດຳ ລົດໃຫຍ່ຫັ້ນນະ ລົດແກ່ຫີນແກ່ຊາຍ. ນີ້ແຫຼະ ສ່ວນທີ່ເຫຼືອກໍຢູ່ໃນສົ້ນຂົວແບບນີ້ແຫຼະ. ກາຍນີ້ໄປແລ້ວເພິ່ນກໍທຳການເທໄປ ຖືວ່າ 90% ກໍວ່າໄດ້ ຍັງເຫຼືອແຕ່ສ່ວນໜ້ອຍ ຖືວ່າກໍສຸດຍອດອີ່ຫຼີ ການພັດທະນາ. ປະຊາຊົນບັນດາເຜົ່າເຮົາກໍໄດ້ທ່ຽວໄປມາຢ່າງສະດວກສະບາຍແລ້ວເດ້ພີ່ນ້ອງ ເຂດບ້ານສົມສະໄໝ. ຂ້າພະເຈົ້າກໍອັບເດດ ບາງເທື່ອວ່າມີທ່ານໃດມີຈຸດປະສົງຈະມາເຂດນີ້ກໍໃຫ້ຮູ້ໄປນຳດຽວ ຮູ້ໄປນຳກັນ ວ່າໃນປັດຈຸບັນນີ້ເສັ້ນທາງນີ້ເພິ່ນກໍເທຄອນກຣີດເປັນທີ່ຮຽບຮ້ອຍແລ້ວເດີ. ຜູ້ໃດມີທຸລະປະປັງ ມາຫາພີ່ຫານ້ອງ ຢ້ຽມຢາມຕ່າງໆ ມາບຸນມາງານ ສິນກິນທານອັນໃດກໍວ່າໄປ ຖືວ່າເພິ່ນກໍມີຄວາມສະດວກສະບາຍແລ້ວເດີໃນປັດຈຸບັນ. ນີ້ລົດນ້ຳເພິ່ນຈອດໄວ້ຈຸດນີ້ ໄປຫົດນ້ຳມາມື້ກີ້ນີ້ເດ້. ໂອ້ ຄັກຫຼາຍ ນີ້ບໍລິສັດບ່ອນມ້ຽນສະຕັອກເຄື່ອງອຸປະກອນຂອງເພິ່ນ. ນີ້ກໍອີກຈຸດໜຶ່ງ ກໍຈຸດທີ່ວ່າຍັງເຫຼືອກໍຢູ່ປະມານນີ້ແຫຼະ. ກຳລັງເອົາຊາຍປັບ ເດ້ ໂອ້ ເປີດເພງໄປພ້ອມ ອ້າຍບ່າວ ຕຶມໆໆເລີຍວ່າ. ກຳລັງເອົາດິນເຂົ້າພີ່ນ້ອງ ເອົາຊາຍເຂົ້າປັບພື້ນ ແລ້ວກະຕຽມວາງເຫຼັກທີ່ຈະເທ. ເດ້ ກໍຍັງມີແຕ່ຈຸດດຽວຫັ້ນມັ້ງ. ສ່ວນທີ່ເຫຼືອນີ້ກໍສຳເລັດໄປໝົດແລ້ວ. ມາໃນໂຊນນີ້ກໍບໍ່ມີໝູ່ບ້ານດອກພີ່ນ້ອງ ອອກມາເຂດວິດໝູ່ບ້ານແລ້ວເນາະ ຈະມີແຕ່ເປັນສວນສ່ວນຫຼາຍ. ແຄມງື່ມເດ້ ທາງດ້ານໜ້າເຈົ້າເຫັນແລ້ວກໍເປັນຕາຝັ່ງຂອງນ້ຳງື່ມແລ້ວຫັ້ນນະ. ຈະເປັນແບບສວນສ່ວນຫຼາຍ ເປັນຮົ້ວເປັນສວນຂອງເຂົາເຈົ້າ. ຈຸດນີ້ກະ ລາຟໍເຣັດ ສະຖານທີ່ທ່ອງທ່ຽວພັກຜ່ອນ ຫຼືວ່າກິດຈະກຳການເດີນປ່າ. ທ່ານໃດສົນໃຈກໍສາມາດມາແວ່ໄດ້ຢູ່ເຂດບ້ານສົມສະໄໝພີ່ນ້ອງ. ບ່ອນຈອດລົດເພິ່ນກໍມີໃຫ້. ເປັນສະຖານທີ່ພັກຜ່ອນ ກິນເຂົ້າປ່າ ຫຼືວ່າເຮັດກິດຈະກຳອອກກຳລັງກາຍບໍ ຂີ່ລົດຖີບ ຫຼືວ່າເດີນປ່າ. ລາຟໍເຣັດທີ່ເຮົາກາຍມາມື້ກີ້ຫັ້ນ ແຕ່ວ່າຕ້ອງໄດ້ຂີ່ເຮືອຂ້າມໄປຟາກນັ້ນ ເພິ່ນກໍມີບໍລິການຄົບເຊັດເລີຍແຫຼະ. ເອົາ ຈຸດນີ້ເພິ່ນເທໄປໃໝ່ ພີ່ນ້ອງສັງເກດເຫັນເພິ່ນເອົາຜ້າຢາງປູໄວ້ຢູ່ປະມານນັ້ນ ເພື່ອບໍ່ໃຫ້ລົດໃຫຍ່ເຂົ້າໄປແລ່ນ ເພາະວ່າເພິ່ນຫາກະເທໃໝ່ເນາະ ເພິ່ນກໍເລີຍເອົາຜ້າຢາງປົກໄວ້ປະມານນັ້ນ. ສຳລັບສ່ວນທີ່ເຫຼືອ ອອກຈາກເຂດໝູ່ບ້ານມາແລ້ວກໍຈະມີແຕ່ປະມານນີ້ແຫຼະພີ່ນ້ອງ ເພາະວ່າເພິ່ນບໍ່ໄດ້ເນັ້ນກ່ຽວກັບຄອງລະບາຍນ້ຳເນາະ ເພິ່ນກໍເລີຍຈະມີແຕ່ງານເທ. ເພາະວ່າເຮົາສັງເກດເຫັນຈະບໍ່ມີຄອງລະບາຍນ້ຳ ເພາະວ່າມັນເປັນປ່າເປັນຮົ້ວເປັນສວນຊື່ໆ ບໍ່ມີຄວາມຈຳເປັນຕ້ອງໄດ້ເຮັດຄອງລະບາຍນ້ຳມັ້ງ ປະມານນັ້ນ ກໍເລີຍບໍ່ສັງເກດເຫັນ. ກໍມີສະເພາະເທຢ່າງດຽວວ່າຊັ້ນເຖາະ ມີແຕ່ການເທ ນີ້ ເທໃໝ່ໆແລ້ວນີ້ນະ ເຊືອກຟາງເນັ່ງໄວ້ຢູ່. ຈາກນີ້ໄປກໍຈະເຂົ້າໄປເຂດບ້ານປາກຊາບພີ່ນ້ອງ ເຂົ້າໄປທາງເສັ້ນນີ້ກໍແລ່ນໄປຊອດໄປຫາສາມແຍກ ເວົ້າງ່າຍໆກໍຄືກະເສດນາບົງ ສາມແຍກກະເສດນາບົງ ຢູ່ເຂດບ້ານປາກຊາບນັ້ນເອງເນາະ. ແຕ່ວ່າກໍສຳເລັດໄປ ກໍຍັງເຫຼືອອີກໜ້ອຍໜຶ່ງ ດຽວຂ້າພະເຈົ້າຈະພາໄປເບິ່ງທາງດ້ານໜ້ານີ້ແຫຼະ ຍັງເຫຼືອຢູ່ຈຸດໜຶ່ງທີ່ວ່າຍັງບໍ່ທັນໄດ້ເທຫັ້ນນະ ຍັງບໍ່ທັນໄດ້ສຳເລັດ. ນີ້ ຈຸດນີ້ນີ້ກໍຫາກະເທໃໝ່ໆຄືກັນ. ສັງເກດເຫັນເພິ່ນເອົາເຊືອກຟາງເນັ່ງໄວ້ຢູ່. ຄລິບກ່ອນທີ່ຂ້າພະເຈົ້າລົງໄປຫັ້ນຍັງເຫຼືອຫຼາຍເດ້. ຈຸດນີ້ຍັງບໍ່ທັນໄດ້ເທເທື່ອເດ້. ໄວແທ້ວະ ລົດບັນທຸກ. ຂ້າ ພະເຈົ້າອັບເດດໄປຊຸດກ່ອນຫັ້ນກະເທໄດ້ແຕ່ເລນດຽວເນາະ ເທໄດ້ແຕ່ຝັ່ງດຽວ. ແຕ່ວ່າມາໃນຄລິບນີ້ນີ້ ຮູ້ສຶກວ່າຈະຮຽບຮ້ອຍໝົດແຫຼະ. ກະຖືວ່າມີຄວາມຄືບໜ້າໄປໄດ້ຫຼາຍເດ້. ຈຸດທີ່ວ່າ ທີ່ຂ້າພະເຈົ້າວ່າຍັງເຫຼືອຢູ່ໜ້ອຍດຽວ ຄືຈຸດນີ້ແຫຼະ ທີ່ວ່າ ໂອ້ ເພິ່ນກໍເອົາຊາຍເຂົ້າມາໄວ້ແລ້ວເດ້ນີ້ ເດ້ ສັງເກດເຫັນ ເມື່ອກີ້ນີ້ເຮົາເຫັນນາຍຊ່າງເພິ່ນ ອາດຈະແມ່ນເພິ່ນຈະແລ້ວຈຸດນັ້ນ ແລ້ວກໍຈະມາຕໍ່ຈຸດນີ້ເລີຍ ກໍເປັນໄປໄດ້. ເພາະວ່າຈຸດນີ້ນີ້ກໍຍັງບໍ່ຫຼາຍພໍເທົ່າໃດ. ຄ້າຍໆວ່າເປັນງານເກັບຄືນ. ສຸດຍອດ ຂໍຊົມເຊີຍພີ່ນ້ອງ ໄດ້ແລ່ນຢ່າງສະດວກສະບາຍແລ້ວບັດນີ້ ໃນຊ່ວງລະດູຝົນ ບໍ່ມີຂີ້ຝຸ່ນແລ້ວ. ຖະໜົນຫົນທາງເສັ້ນນີ້ນີ້ ໂອ້ ການສັນຈອນບໍ່ທຳມະດາຄືກັນເດ້. ພີ່ນ້ອງລາວເຮົາບັນດາເຜົ່າທ່ຽວຫຼາຍວ່າຊັ້ນເຖາະໄປ ເສັ້ນທາງເສັ້ນນີ້ນີ້. ຂ້າພະເຈົ້າຈະຕິດຕາມ ແລະ ອັບເດດແບບນີ້ແຫຼະພີ່ນ້ອງ ຖະໜົນແຕ່ລະເສັ້ນແຕ່ລະສາຍ ຖ້າຫາກວ່າມີແຜນການທີ່ວ່າຈະສ້າງ ຂ້າພະເຈົ້າກໍຈະນຳໄປເບິ່ງ ແລ້ວກໍຈະອັບເດດໃຫ້ທຸກທ່ານໄດ້ເບິ່ງ ໄດ້ຮູ້ໄປ ມາເລົ່າສູ່ກັນຟັງຢູ່ປະມານນີ້ແຫຼະ. ມີບ້ານໃດແດ່ ເມືອງໃດແດ່ ບໍ່ວ່າຈະເປັນທາງເປຕົງ ທາງຄອນກຣີດ ຫຼືວ່າທາງລາດຢາງຕ່າງໆຫັ້ນນະ. ມີຂ່າວໆກ່ຽວກັບຖະໜົນຫົນທາງ ກໍຈະມາເລົ່າສູ່ກັນຟັງປະມານນີ້ແຫຼະພີ່ນ້ອງ ຢູ່ກັບຊ່ອງປາວີທີ່ແດນລາວນີ້ແຫຼະ ໃນປັດຈຸບັນປີ 2026 ແລະ ປີຕໍ່ໆໄປພຸ້ນລະວ່າ. ສຳລັບເສັ້ນທາງເສັ້ນນີ້ນີ້ ເຖິງເພິ່ນຈະເຮັດໄປແບບລ່າຊ້າແດ່ ກໍບໍ່ເປັນຫຍັງພີ່ນ້ອງ ແຕ່ວ່າເພິ່ນກໍເຮັດໄປເລື້ອຍໆເນາະ ລັກສະນະທີ່ວ່າເຮັດໄປເລື້ອຍໆ ບໍ່ແລ້ວມື້ໃດກໍແລ້ວມື້ໜຶ່ງ ປະມານນັ້ນຫັ້ນນະ. ມາເຖິງໃນປັດຈຸບັນນີ້ ຊ່ວງທ້າຍເດືອນມິຖຸນາ ປີ 2026 ນີ້ ກໍຖືວ່າສຳເລັດເສັດສິ້ນໄປໄດ້ຢ່າງສວຍງາມ. ຍັງເຫຼືອແຕ່ອະນາໄມແຄມທາງເນາະ ອະນາໄມລິມທາງ ແລ້ວກໍຕີເສັ້ນຈະລາຈອນ ຄວບຄູ່ກັນກັບໄຟສອງທາງນີ້ ກໍຖືວ່າຮຽບຮ້ອຍ. ຫຼັງຈາກຄລິບນີ້ຕໍ່ໄປແລ້ວກໍ ຖ້າຫາກວ່າພຸ້ນແຫຼະ ບັດເວລາທີ່ວ່າເພິ່ນສຳເລັດຕີເສັ້ນຈະລາຈອນ ຫຼືໄຟສອງທາງ ຫຼືວ່າເຮັດຂົວຂ້າມຫ້ວຍເມື່ອກີ້ນີ້ແລ້ວສຳເລັດພຸ້ນແຫຼະ ຂ້າພະເຈົ້າຈຶ່ງຈະມາອັບເດດໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ ໃນຕອນເພິ່ນສຳເລັດເສັດສິ້ນສົມບູນອີກເທື່ອໜຶ່ງເນາະ. ສຳລັບຄລິບວິດີໂອນີ້ກໍມາເຖິງຈຸດນີ້ ກໍຮູ້ສຶກວ່າຈະເປັນເຂດສາມແຍກກະເສດນາບົງ ທາງດ້ານໜ້າເຮົານີ້. ນີ້ຮຽບຮ້ອຍແລ້ວ ມາເຖິງຈຸດນີ້ກໍເປັນສາມແຍກເນາະ ລ້ຽວຊ້າຍກໍອອກໄປພຸ້ນແຫຼະ ສູ່ 13 ສາຍໃຕ້ພຸ້ນແຫຼະພີ່ນ້ອງເອີຍ ອອກໄປຫາເຂດບ້ານໄຜ່ລ້ອມພຸ້ນແຫຼະ. ມາເຖິງຈຸດນີ້ກໍແຖວກະເສດນາບົງ ຄະນະວິທະຍາໄລກະເສດສາດເນາະ ແຫ່ງຊາດ. ເອົາ ຄລິບວິດີໂອເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ. ເພາະວ່າແຕ່ນີ້ຕໍ່ໄປຮອດເຂດບ້ານປາກຊານ ເພິ່ນກໍຍັງຢູ່ໃນຊ່ວງລະຫວ່າງກ່ຽວກັບຄອງລະບາຍນ້ຳ ບໍ່ທັນໄດ້ສຳເລັດເທື່ອ. ຂ້າພະເຈົ້າເອົາສະເພາະເສັ້ນທາງບ້ານສົມສະໄໝໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງເນາະ. ສຳລັບຈຸດນີ້ໄປ ຈາກສາມແຍກກະເສດສາດທີ່ເຮົາແລ່ນມາເມື່ອກີ້ນີ້ແຫຼະ ໄປຫາເຂດບ້ານສົມສະໄໝ ຖືວ່າສຳເລັດເສັດສິ້ນສຳລັບເສັ້ນທາງໂຄງການຂອງເພິ່ນ. ເອົາ ຂອບອົກຂອບໃຈອີກເທື່ອໜຶ່ງ ເອົາໄວ້ຕິດຕາມອັບເດດໃນເສັ້ນທາງຕໍ່ໄປ ຈະເປັນເສັ້ນທາງໃດກໍອີກເທື່ອໜຶ່ງພີ່ນ້ອງ. ສຳລັບຄລິບນີ້ ຂອບໃຈ ສະບາຍດີ.